ມື້ນີ້ທາງສາວເມຍເອງກໍໄດ້ເດີນທາງມາຫາທາງຜູ້ສາວໂສດເນາະ. ໂດຍ ສະບາຍດີເດີ. ສະບາຍດີ. ໂດຍ ສະບາຍດີເນາະ. ກ່ອນອື່ນທາງສາວເມຍນີ້ກໍຊິຂໍອະນຸຍາດຖາມຊື່ເນາະ ມີຊື່ວ່າຈັ່ງໃດ? ຊື່ວ່າປຸ້ຍ. ຊື່ປຸຍ. ປຸ້ຍ. ປຸ້ຍ ອໍ ອາຍຸຈັກປີ? ອາຍຸ 36. ອາຍຸ 36 ປີ. ໂອ້ ຢາກຊິຖາມວ່າທາງເອື້ອຍປຸ້ຍນີ້ ອາຍຸ 36 ປີ ທີ່ຜ່ານມາເຄີຍມີຄອບຄົວບໍ່? ເຄີຍມີ. ເຄີຍມີຄອບຄົວ. ແມ່ນ. ອໍ ລູກເຕົ້າເດຊະເອື້ອຍ ມີບໍ່? ມີ ມີລູກສອງຄົນ. ລູກເພິ່ນອາຍຸຫຼາຍສ່ຳໃດແລ້ວ? ຜູ້ກົກ 11 ແລ້ວກະຜູ້ທີສອງ 10 ປີ. ໂອ້ ກະຖືວ່າລູກກະໃຫຍ່ເບິດເລີຍເນາະ. ເຂົ້າຮຽນແລ້ວ. ຫົວປີທ້າຍປີເລີຍເນາະ. ເຈົ້າ. ໂອ້ ແຕ່ວ່າປັດຈຸບັນນີ້ຄືໂສດແມ່ນບໍ່? ແມ່ນ ໂສດ. ໂອ້ ໂສດ ໄດ້ເລີກລາກັນກັບສາມີແລ້ວ. ແມ່ນ. ຫຼືວ່າເລີກລາກັນຂາດຢ່າງຖາວອນແມ່ນບໍ່? ແມ່ນ. ໂດຍ ກະຄືວ່າທາງເອື້ອຍນີ້ເປັນໂສດແບບສີກໃບຢ່າຮ້າງຮຽບຮ້ອຍບໍ່ເອື້ອຍ? ແມ່ນ. ອໍ ຮຽບຮ້ອຍ. ເລີກກັນຫຼາຍປີບໍ່ ຢາກຖາມ? ໄດ້ຊິຮອດ 2 ປີແລ້ວ. ໂອ້ 2 ປີປາຍແລ້ວ. ໂດຍ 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 ກະຖືວ່າດົນພໍສົມຄວນຢູ່ເນາະ. ໂດຍ ແຕ່ວ່າທາງລູກນີ້ໄດ້ຢູ່ນຳເອື້ອຍບໍ່? ແມ່ນ. ອໍ ທາງເອື້ອຍເປັນຄົນລ້ຽງລູກ. ແມ່ນ. ລູກຂອງເອື້ອຍເດ ໄດ້ຮ່ຳໄດ້ຮຽນບໍ່? ເຂົ້າໂຮງຮຽນ. ໂອ້ຍ ຮອດຫ້ອງ ມໍໃດ ປໍໃດແລ້ວ? ຮຽນອັນ ມໍ 1. ມໍ 1 ເບິດບໍ່? ແມ່ນ. ອໍ ກະຄືລູກນີ້ຄືໄດ້ຮຽນ ກະຄືຢູ່ນຳເອື້ອຍເນາະ. ແມ່ນ. ທາງເອື້ອຍມີເຮືອນມີຊານເປັນຂອງຕົວເອງບໍ່? ມີ ແຕ່ວ່າເຮືອນບໍ່ໃຫຍ່. ອໍ ເຮືອນນ້ອຍ. ກະຖືວ່າມີແລ້ວເນາະ ສ່ຳນັ້ນເນາະ ເປັນເຮືອນຂອງຕົວເອງ. ແມ່ນ. ທາງເອື້ອຍກະເລີຍຫາເງິນສົ່ງລູກຮຽນ. ແມ່ນ. ແລະຄືທາງພໍ່ຂອງລູກເພິ່ນເດ ໄດ້ສົ່ງມາຢູ່ບໍ່? ບໍ່. ອໍ ເລີກກັນນີ້ຄືບໍ່ໄດ້ສົ່ງເລີຍ? ບໍ່ ເພິ່ນບໍ່ໄດ້ສົ່ງເສຍໃຫ້ ມີແຕ່ເອື້ອຍຄົນດຽວເປັນຄົນຫາເງິນແບບໃຊ້ຈ່າຍໃນຄອບຄົວ ແລ້ວກະໃຫ້ສົ່ງລູກຮຽນ. ໂດຍ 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 ກະຄືທາງເອື້ອຍເອງເນາະ. ແມ່ນ. ທີ່ວ່າລ້ຽງລູກ. ແມ່ນ. ແຕ່ລະເດືອນນີ້ໃຊ້ເງິນຫຼາຍສ່ຳໃດເອື້ອຍ ໃນການທີ່ວ່າລ້ຽງລູກ ຫຼືວ່າໃຊ້ຈ່າຍໃນເຮືອນນີ້ນະ? ກະຫຼາຍຫັ້ນແຫຼະ ເພາະວ່າຄືເຮົາຮູ້ວ່າຄູ່ມື້ເນາະ ອີ່ຫຍັງຄ່າຄອງຊີບຫຍັງຕ່າງໆ ມັນກະແພງນະ. ໂດຍ. ຄ່າໂຮງຮຽນກະແພງ ອີ່ຫຍັງກະແພງໝົດທຸກຢ່າງ ຄ່າຂອງໃຊ້ຂອງຈ່າຍ ຂອງຢູ່ຂອງກິນກະແພງໝົດ ກະບາງເດືອນກະຈົນບໍ່ລອດນັ້ນແຫຼະ. ອໍ. ແມ່ນ. ແຕ່ວ່າຖືວ່າຫຼາຍເນາະ. ແມ່ນ ຫຼາຍ. ໄລ່ເປັນຕົວເລກໃຫ້ໄດ້ບໍ່ ປະມານຈັກລ້ານ? ໂອ້ ຄິດວ່າ ອັນນີ້ກະເຮົາກະແບບ ເຮົາກະໃຊ້ຊີວິດແບບຕາມທີ່ວ່າກຳລັງເຮົາມີເນາະ ເຮົາກະບໍ່ໄດ້ຊິວ່າອັນນັ້ນກະດໍ. ມັນກະຕົກຢູ່ 5-6 ລ້ານພຸ້ນແຫຼະ. ກະຖືວ່າສົມຄວນເລີຍເນາະ. ແຕ່ວ່າໜັກຢູ່ ເພາະວ່າເຮົາລາຍໄດ້ບໍ່ມີຫຼາຍ ແລ້ວມັນກະໜັກສຳລັບແມ່ລ້ຽງດ່ຽວຄືເຮົານະ. ໂດຍ ກະຄືວ່າ ແຕ່ວ່າກະຕ້ອງດີ້ນລົນ. ໂດຍ ກະຄືເວົ້າເນາະ ບາງທີ ບາງເດືອນການໃຊ້ຈ່າຍ ການນີ້ແບບ ບ້ານເມືອງເພິ່ນມີການເກັບເນາະ. ແມ່ນ. ມັນກະ ຫຼາຍຢ່າງ ມັນກະເສຍແດ່. ແມ່ນ. ກິນຢູ່ແດ່ ກະວ່າແມ່ນເນາະເອື້ອຍເນາະ. ແມ່ນ. ເພາະວ່າເຮົາຢູ່ນຳບ້ານນຳເມືອງ ກະເກັບຫັ້ນເກັບນີ້ນຳເພິ່ນ ເຮົາກະຕ້ອງໄດ້ອອກຫັ້ນນະ. ໂດຍ ໂດຍ ກະຄືຢຸດໄປໜ້ອຍໜຶ່ງເນາະ ລົ້ມວຽກ ກະຄືວ່າການໃຊ້ຈ່າຍກະຖືວ່າພໍສົມຄວນເອື້ອຍເນາະ. ແຕ່ວ່າຢາກຖາມ ທາງເອື້ອຍນີ້ໄດ້ເຮັດວຽກຫຍັງປັດຈຸບັນ? ກະຮັບຈ້າງທົ່ວໄປ. ໂດຍ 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 ຮັບຈ້າງ. ເຈົ້າ. ເດືອນເທົ່າໃດເອື້ອຍ? ເດືອນກະ 2 ລ້ານປາຍ. ໂອ້ 2 ລ້ານປາຍ ກະປະມານນີ້ເນາະ. ແມ່ນ. ກະຖືວ່າ ເພາະວ່າເຮົາຮັບຈ້າງທົ່ວໄປເດ້. ໂດຍ. ເປັນກຳມະກອນ. ເຂົ້ານ້ຳຈຳປາເດ້ຊະເອື້ອຍ? ເຂົ້ານ້ຳຈຳປານີ້ເຮົາເຮັດນາເນາະ. ໂອ້. ແມ່ນ ແຕ່ວ່າອາຫານນີ້ໄດ້ຊື້ຄືເກົ່າ. ໂດຍ ກະຍັງດີເນາະ ຍັງດີ ແຕ່ວ່າເຂົ້ານີ້ບໍ່ໄດ້ຊື້. ແຕ່ວ່າຄືວ່າລະເຮັດນາກໍຜູ້ຍິງຜູ້ດຽວເນາະ ເຮົາກໍໄດ້ຈ້າງເຂົາເບິດທຸກສິ່ງທຸກຢ່າງຫັ້ນນະ ເພາະວ່າເຮົາໄຖໄຮ່ໄຖນາບໍ່ເປັນ. ໂດຍ. ເຮົາກໍຕ້ອງໄດ້ຈ້າງ ມັນກໍຕ້ອງ ໄດ້ຫຼາຍບໍ່ລະເຂົ້າ ໄດ້ຫຼາຍບໍ່? ກໍບໍ່ຫຼາຍ ເພາະວ່ານາເຮົາບໍ່ຫຼາຍຫັ້ນນະ. ໂດຍ ໂດຍ ປະມານຈັກສອບ? ກະ 10 ປາຍ ເພາະວ່ານາເຮົາໜ້ອຍ ອີກຢ່າງ ໂດຍ ເຮົາກໍມີແຕ່ສອງສາມແມ່ລູກຫັ້ນນະ. ກຸ້ມກິນຢູ່ບໍ່? ກະກຸ້ມສາມແມ່ລູກ. ກະຄືວ່າເນາະ ເຮັດວຽກກະກິນຢູ່ນອກແດ່ເນາະ. ແມ່ນ. ກະຄືວ່າຊິບໍ່ເປືອງປານໃດແດ່. ແມ່ນ. ກະເປືອງແຕ່ຊື້ແຕ່ແນວກິນເນາະເນາະ. ຊື້ແນວກິນ ຊື້ໝາກເຜັດແປ້ງນົວຫຍັງ ແນວຢູ່ແນວກິນແຕ່ລະມື້ແຫຼະ. ໂດຍ ໂດຍ ກະຄືວ່າເນາະ ກະຄືວ່າທາງເອື້ອຍເພິ່ນນີ້ກະເປັນໂສດມາກະ 2 ປີກວ່າແລ້ວເນາະ. ກະຄືວ່າໃນມື້ນີ້ທາງເອື້ອຍເພິ່ນອອກມາເປີດໃຈນຳຊ່ອງສາວເໝຍ ທາງເອື້ອຍອອກມາເປີດໃຈ ມັກຜູ້ຊາຍແບບໃດເອື້ອຍ? ຜູ້ຊ ຊາຍບໍ່ ແບບໃດກໍໄດ້ ແຕ່ວ່າຂໍທີ່ແບບວ່າຄົນທີ່ແບບວ່າເຂົ້າກັບເຮົາໄດ້ ໜຶ່ງມາ ແລ້ວກໍແບບຮັບລູກເຮົາໄດ້ນະ ເພາະວ່າເຮົາມີລູກຫັ້ນນະ. ໂດຍ ຕ້ອງຮັບລູກເຮົາໄດ້ ແລ້ວກໍສາມາດດູແລເຊິ່ງກັນແລະກັນໄດ້ຫັ້ນແຫຼະ. ຄວາມໝາຍຄືໃຫ້ຄວາມສຸກຂອງເຮົາກັບເຮົາໄດ້ ໃຫ້ລູກກັບລູກເຮົາໄດ້ຫັ້ນນະ. ໂດຍ ໃນກໍລະນີຖ້າວ່າທາງເອື້ອຍເພິ່ນອອກມາເປີດໃຈ ທາງເອື້ອຍມັກອາຍຸ ແບບວ່າມັກຜູ້ຊາຍອາຍຸຫຼາຍສ່ຳໃດ? ອາຍຸບໍ? ໂດຍ ແບບວ່າ 50 ປາຍຂຶ້ນໄປກະໂອເຄ. ໂອ້ ປະມານ 50 ປາຍເນາະ. ໂດຍ ເປັນຫຍັງຄືຕ້ອງເອົາອາຍຸໃຫຍ່? ກະບໍ່ຮູ້ເນາະ ແຕ່ນີ້ຫັ້ນນະ ແຕ່ວ່າຄິດວ່າເພິ່ນຜູ້ໃຫຍ່ ເຂົາເຈົ້າຊິມີຄວາມຄິດມີຫຍັງເປັນຜູ້ໃຫຍ່ຫັ້ນນະ. ອໍ ເພິ່ນອາດຊິ ແມ່ນ ມີປະສົບການຫຼາຍກວ່າ ມີຫຍັງຫຼາຍກວ່າ ລົມກັນອາດຈະເຂົ້າໃຈ ແລະ ສະບາຍໃຈຫຍັງຫຼາຍກວ່າ. ໂດຍ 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 ເພາະວ່າຂ້ອຍກໍ ຜ່ານມາຂ້ອຍກໍຄືສາມີຄົນກ່ອນ ຂ້ອຍກໍ ລາວກໍອາຍຸຫຼາຍກວ່ານະ. ອໍ ແມ່ນ ແຕ່ວ່າກໍ ແຕ່ວ່າມັນກໍມີເຫດຜົນຫຼາຍຢ່າງທີ່ວ່າເຮົາໄປກັນບໍ່ລອດ ມັນກໍຕ້ອງ ໂດຍ ແຍກທາງກັນດ້ວຍດີຫັ້ນນະ. ແຕ່ ໂດຍ ທຸກສິ່ງທຸກຢ່າງຫຍັງກໍແມ່ນແບບແຍກທາງກັນຖືກຕ້ອງຫຍັງທຸກຢ່າງ. ໂດຍ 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 ກໍຄືເວົ້າເນາະ ໃນກໍລະນີທີ່ວ່າທາງເອື້ອຍເພິ່ນນີ້ ຄົນກ່ອນເພິ່ນເນາະ ສາມີຄົນກ່ອນກໍຍັງໄດ້ເລີກລາກັນ ອາຍຸຫຼາຍແລ້ວກໍຍັງໄດ້ເລີກລາກັນເນາະ. ແມ່ນ ແຕ່ວ່າຖ້າມີສາມີອີກເທື່ອໜຶ່ງ ຫຼືວ່າມີແຟນກໍຂໍມີອາຍຸຫຼາຍຄືເກົ່າ ໃຫ້ເພີ່ມຂຶ້ນກວ່າເກົ່າກໍບໍ່ຮູ້ເນາະ. ແມ່ນ ອໍ ກໍຄື ບໍ່ ວ່າເລື່ອງອາຍຸກໍບໍ່ໄດ້ວ່າຕາຍໂຕເນາະ ຂໍແຕ່ວ່າເຮົາລົມກັນແລ້ວມັນໂອເຄ ໂດຍ ສະບາຍໃຈ ເລື່ອງແບບວ່າລົມແລ້ວມັນສະບາຍໃຈ ລົມແລ້ວຢູ່ແລ້ວມີຄວາມສຸກເນາະ. ແມ່ນ ເຂົ້າກັບ ສຳຄັນກໍຄືຕ້ອງເຂົ້າກັບລູກເຮົາໄດ້ນະ ຮັກລູກຮັກຄອບຄົວເຮົາ. ໂດຍ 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 ກະມີເອີຍ ກະມີຄືກັນເນາະ ບາງຄົນນີ້ກະເພິ່ນກະຫາ ບາງຄົນເນາະ FC ຂອງສາວເໝີຍ ເພິ່ນກະແບບວ່າຢາກໄດ້ເດ້ເນາະ ແບບວ່າຢາກໄດ້ເມຍ ຫຼືວ່າພັນລະຍາແຫຼະເນາະ ໄປຢູ່ນຳ ອາໄສກັນ ອາໄສຢູ່ນຳຝັ່ງໄທພຸ້ນ ທາງເອື້ອຍກະຊິໄປໄດ້ບໍ່ຊະ ສົມມຸດວ່າ? ມັນກໍຕ້ອງເບິ່ງອີກບາດໜຶ່ງເນາະ ອັນນີ້ຫັ້ນນະ ຕ້ອງຄຸຍຕ້ອງລົມກັນກ່ອນເນາະ. ຕອນນີ້ບໍ່ສາມາດໃຫ້ຄຳຕອບໄດ້ ມັນກໍຕ້ອງລົມກັນໄປດົນໆ ເບິ່ງຫຼາຍຢ່າງຫັ້ນນະ. ໂດຍ ເພາະວ່າທີ່ສຳຄັນກໍຄືຮູ້ແລ້ວເຮົາກໍມີລູກເນາະ ຄັນຊິໄປກໍຕ້ອງຍາກແດ່ເນາະ. ແມ່ນ ຕ້ອງມາເຄຍກັນກ່ອນ ຫຼືວ່າຄຸຍກັນໃຫ້ລະອຽດເນາະ. ເຈົ້າ ແຕ່ວ່າຄືທາງເອື້ອຍເພິ່ນເວົ້າມາແລ້ວເນາະ ທາງຝ່າຍຊາຍນີ້ເອົາອາຍຸປະມານ 50 ປາຍ ຖ້າວ່າໃນກໍລະນີຝ່າຍຊາຍເພິ່ນນີ້ ເພິ່ນເຄີຍສ້າງຄອບຄົວມາ ທາງເອື້ອຍກະຮັບໄດ້ບໍ່? ສ້າງຄອບຄົວບໍ? ແມ່ນ ເພິ່ນເຄີຍສ້າງຄອບຄົວມາ. ແຕ່ວ່າຄັນວ່າເດັດຂາດຄືກັນກັບຂ້ອຍຫັ້ນນະ ບໍ່ມີພັນທະ ບໍ່ມີຫຍັງຫັ້ນນະ ຄວາມໝາຍຄືແບບວ່າລຽບຮ້ອຍຫຍັງ ໂດຍ ລຽບຮ້ອຍແລ້ວ ກະລອງລົມກັນເບິ່ງກ່ອນຫັ້ນນະ ເນາະ. ແມ່ນ ຂໍແຕ່ວ່າລົມ ຫຼືວ່າຂໍແຕ່ເພິ່ນຕັດຂາດກັບຄົນເກົ່າເພິ່ນແລ້ວເນາະ ຊິມາໃຊ້ຊີວິດໃໝ່ກັບເຮົານີ້ກະບໍ່ມີບັນຫາເນາະ. ປະມານວ່າເປັນໂສດແລ້ວ ແມ່ນ ອໍ ຂໍແຕ່ໂສດ ຖ້າເພິ່ນມີລູກຕິດເດ້ສະເອື້ອຍ ຄືກັນກັບເອື້ອຍນີ້ ໄດ້ບໍ່? ກະເຮົາກໍເຂົ້າໃຈເນາະວ່າ ຄັນວ່າເຄີຍຜ່ານການແຕ່ງງານ ມັນກໍຕ້ອງມີລູກຫັ້ນນະ ເຮົາກໍຕ້ອງເຂົ້າໃຈ ເຂົາກໍຄືເຮົາ ເຮົາຄືເຂົານະ ກໍໂອເຄ ຮັບໄດ້. ໂດຍ ຫຼັກໆກໍຄືມັນຕ້ອງເຂົ້າໃຈເຊິ່ງກັນແລະກັນຫັ້ນນະ. ໂດຍ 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 ກໍຄືທາງເອື້ອຍເພິ່ນເວົ້າໄວ້ເນາະ ໃນການທີ່ເຮົາຊິສ້າງຄອບຄົວໃຜ ກໍຂໍແຕ່ແບບວ່າເດັດຂາດກັນ ຈະມາໂອ້ມາລົມກັນເນາະ ໃນກໍລະນີຖ້າວ່າບໍ່ຂາດກັນແລ້ວ ແລະເຮົາມາໂອ້ມາລົມກັນ ຖ້າມີໃຈໃຫ້ກັນແລ້ວ ມັນຊິລຳບາກຕາມຫຼັງເນາະ ຍາກຕາມຫຼັງເລີຍເນາະ ມີບັນຫາຕາມຫຼັງ. ແມ່ນໆໆໆ ກໍຄືວ່າທາງເອື້ອຍເພິ່ນນີ້ເປັນຜູ້ສາວໂສດ ຖາມວ່າໃນກໍລະນີລົມກັນຖືກຄໍແລ້ວ ພ້ອມຊິສະຫຼະໂສດບໍ່ສະເອື້ອຍ? ອັນນີ້ກໍພ້ອມແລ້ວເນາະ ເຮົາກໍຄືວ່າຢູ່ຄົນດຽວ ເຮົາກໍມັນມີກໍລຳບາກຫຼາຍຢ່າງເນາະ ເພາະ ໂດຍ ຜູ້ຍິງຫັ້ນນະ ການໃຊ້ຊີວິດອີ່ຫຍັງຫັ້ນນະ ເພາະວ່າ ໂດຍ ວຽກບາງສິ່ງບາງຢ່າງ ເຮົາຜູ້ຍິງເຮົາກໍເຮັດບໍ່ໄດ້ຫັ້ນນະ. ໂດຍ ແມ່ນໆ ເນາະ ມີຄົນທີ່ວ່າດີ ແລ້ວກໍຄົນທີ່ພ້ອມທຸກຢ່າງຫັ້ນນະ ຄວາມໝາຍຄືວ່າພ້ອມຮັກເຮົາ ພ້ອມທີ່ຈະໃຊ້ຊີວິດກັບເຮົາ ປະມານ ອໍ ໂອເຄ ໂດຍ ແບບ ໂດຍ ຕົກລົງ ໂດຍ ຫັ້ນນະ. ອໍ ແຕ່ວ່າມັນກໍຕ້ອງລົມກັນໄປກ່ອນເນາະ. ແມ່ນ ທຸກຢ່າງ ບໍ່ສາມາດວ່າຕັດສິນໃຈໄດ້ໄວຫັ້ນນະ. ແມ່ນ ທຸກຢ່າງກໍຕ້ອງລົມກັນໄປກ່ອນ. ແມ່ນ ຖ້າວ່ານິໄສເຮົາຖືກກັນບໍ່ ໄປກັນໄດ້ບໍ່ ມັນກໍບໍ່ມີບັນຫາເລື່ອງນັ້ນເນາະ. ແມ່ນ ໂອ້ ໂອເຄ ທາງເອື້ອຍເພິ່ນກະບໍ່ໄດ້ມີຫຍັງຫຼາຍເນາະ ກໍຄືເພິ່ນເວົ້າແຫຼະ ຄັນຮັບຂ້ອຍໄດ້ ຂ້ອຍກໍຮັບເຈົ້າໄດ້ເນາະ. ແຕ່ຄືມັກຜູ້ບ່າວເດ້ສະເອື້ອຍ ແບບເພິ່ນ ແບບເປັນຄົນທຳນອງແບບວ່າ ຕ້ອງເອົາບໍ່ ຄົນມີແບບວ່າອາຊີບການງານ ມີແບບຖານະແດ່ ແບບຊີ້ເດ້ສະ. ຄັນວ່າຂ້ອນຂ້າງບໍ່ມີຖານະ ຂ້ອຍແບບ ຫາເຊົ້າກິນຄ່ຳຄືກັນກັບເຈົ້າຊີ້ ເຈົ້າກໍຊິລົມບໍ່ແຫຼະ ຄັນບໍ່ມີຖານະນີ້? ກໍຄືເອື້ອຍເວົ້າຫັ້ນແຫຼະເນາະ ເຮົາກໍລົມຫັ້ນນະ ເຮົາກໍລົມກັນໄປກ່ອນ ແຕ່ວ່າຄັນມີຖານະ ແຕ່ວ່າເຮົາລົມກັນແລ້ວມັນບໍ່ໂອເຄ ມັນກໍໄປກັນບໍ່ລອດເນາະ. ວ່າຄັນບໍ່ມີຖານະ ເຮົາກໍລົມກັນໄປແລ້ວມັນ ຫຼັກໆເຮົາກໍເວົ້າເລື່ອງວ່າ ເຮົາເຂົ້າກັນໄດ້ບໍ່ ຫຼາຍກວ່າ ໂດຍ ມີລົມກັນແລ້ວມີຄວາມສຸກ ແບບເປັນທັງໝູ່ ເປັນທັງຫຍັງໃຫ້ກັນໄດ້ ແບບປຶກສາໄດ້ ໃຫ້ຄຳປຶກສາເນາະ. ເຮົາກໍລົມກັນໄປກ່ອນ ແຕ່ບໍ່ແມ່ນຊິວ່າລົມກັນໄປແລ້ວເຮົາຊິໄດ້ຫຼືບໍ່ໄດ້ ເຮົາກໍບໍ່ຮູ້ ເຮົາກໍຕ້ອງເບິ່ງກັນໄປກ່ອນ. ອໍ ໂດຍ ແມ່ນ ຄັນວ່າບໍ່ມີຖານະ ຄັນເຮົາລົມກັນໄປແລ້ວມັນໂອເຄ ມີຄວາມສຸກ ຮັບໄດ້ ເຈົ້າຮັບຂ້ອຍໄດ້ ຄືວ່າແຫຼະ ຂ້ອຍຮັບເຈົ້າໄດ້ ກະເຮົາພ້ອມກັນຫາ ພ້ອມກັນສ້າງເອົາ. ໂດຍ ທຸກຢ່າງ ເພາະວ່າຂ້ອຍ ເຮົາກໍເຄີຍຜ່ານຈຸດນັ້ນມາແລ້ວ ໂດຍ ຄົນກ່ອນເຮົາກໍບໍ່ໄດ້ມີ ເຮົາກໍສ້າງມາ ຜ່ານມາ ມັນແຫຼະຄວາມທຸກຫຍັງຫັ້ນນະ ເຮົາກໍ ກໍຄືເວົ້າເລີຍເນາະ ແມ່ນ FC ຂອງສາວເມຍ ກໍຄືເວົ້າ ຖ້າວ່າຊິເອົາຄົນແບບວ່າເອົາ ຄັນຢາກໄດ້ລູກໄດ້ເມຍ ຢາກໃຫ້ເອົາສາວລຸ້ນໃຫຍ່ ເປັນຫຍັງ ເພິ່ນຜ່ານປະສົບການມາຫຼາຍ ຫຼືວ່າເພິ່ນເຄີຍຜ່ານມາແລ້ວເນາະ ເພາະວ່າເຮົາເຄີຍມີຄອບຄົວ ເຄີຍສ້າງຄອບຄົວ ຖືວ່າສຸກ ຫຼືວ່າທຸກສ່ຳໃດ ເຮົາກໍເຄີຍຜ່ານມາແລ້ວຫັ້ນນະ. ຖ້າວ່າເອົາຄົນທີ່ບໍ່ເຄີຍສ້າງຄອບຄົວມາ ລະຄິດວ່າຊິໂອເຄ ເພາະເພິ່ນຄືຊິບໍ່ຕົວະດອກ ແມ່ນບໍ່ລະເນາະ? ຖ້າພໍຄົນຖືກໃຈເອື້ອຍເນາະ. ຖ້າເພິ່ນຢາກມາຫາເດີເອື້ອຍ ມາທຳຄວາມຮູ້ຈັກໄດ້ຊະ ໄດ້ບໍ່? ກໍຕ້ອງເບິ່ງວ່າສະດວກບໍ່ນະ ແຕ່ວ່າໃນການ ກໍໄດ້ ກໍມາໄດ້ຫັ້ນນະ. ໂດຍ ແຕ່ວ່າໃນກໍລະນີຖ້າຢາກມາກໍຕ້ອງຄຸຍກັນ ນັດກັນເນາະ. ແມ່ນ. ອໍ ຂ້ອຍສະດວກ ເຈົ້າສະດວກກໍໂອເຄ ກັນໄດ້. ໂດຍ ແລະພີ່ນ້ອງຂອງທາງເອື້ອຍເດຊະ ເພິ່ນໄປໃສເບິດ? ພີ່ນ້ອງເຂົາກໍໄປມີຄອບຄົວຂອງເຂົາ. ພີ່ນ້ອງກັນ ໂດຍ ໂດຍ ແຕ່ວ່າເຂົາກໍມີຄອບຄົວຂອງເຂົາເນາະ ມັນຄືວ່າແຫຼະ ໃຜກໍຄອບຄົວໃຜຄອບຄົວມັນຫັ້ນນະ. ໂດຍ ເສດຖະກິດຄູ່ມື້ຜູ້ໃດກໍຫາບຸກບືນພໍໃຜພໍມັນຫັ້ນນະເນາະ ເພື່ອຊິວ່າໃຫ້ຄອບຄົວຕົວເອງມີຢູ່ມີກິນຫັ້ນນະ. ແມ່ນ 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 ເພື່ອຄວາມຢູ່ລອດເນາະເອື້ອຍເນາະ. ແມ່ນ ຂອງໃຜຂອງມັນ ແລະບືນໃຜບືນມັນນັ້ນແຫຼະ ວ່າແລ້ວກໍ ໂດຍ ໂດຍ ກໍຄືເວົ້າເນາະ ຄັນວ່າທາງເອື້ອຍເພິ່ນກໍເປັນຄົນທຳນອງແບບວ່າ ເປັນຄົນນັກສູ້ ເປັນແມ່ລ້ຽງດ່ຽວ ໃນການທີ່ວ່າທາງເອື້ອຍນີ້ໄປເຮັດວຽກເຮັດງານນີ້ ຕື່ນແຕ່ເຊົ້າບໍ່? ໄປແຕ່ເຊົ້າບໍ່? ແມ່ນ ຕື່ນແຕ່ 4 ໂມງເຄິ່ງເນາະ ເພາະວ່າໄປເຮັດວຽກແຕ່ 5 ໂມງ. ອໍ ເຮົາວຽກ 6 ໂມງ. ໂດຍ ເລີກກໍ 6 ໂມງແລງ. ອໍ ແມ່ນ ບັດນີ້ຄືລູກຂອງເອື້ອຍເດຊະ ໃຜເປັນຄົນທີ່ວ່າເບິ່ງຕອນທ່ຽງນີ້? ກະປະໃຫ້ເຂົາຢູ່ເຮືອນເຂົາ. ໂອ້ ເພາະວ່າເຂົາກະອາຍຸ 10 ປາຍປີແລ້ວເນາະ ເຂົາປະໃຫ້ເຂົາ. ກະຖືວ່າເບິ່ງກັນໄດ້ເນາະ. ເບິ່ງກັນເອງ. ກໍຄືວ່າແມ່ນີ້ຄືສະບາຍໃຈແລ້ວເນາະເນາະ. ກະຖາມວ່າສະບາຍໃຈບໍ່ ກະບໍ່ໄດ້ສະບາຍໃຈແຫຼະ ກະຍັງເປັນຫ່ວງຢູ່. ໂດຍ ນັ້ນແຫຼະ ເພາະບໍ່ມີຄົນເບິ່ງຫັ້ນນະ ແຕ່ວ່າເຮົາໄປເຮັດແນວໃດມັນຈຳເປັນ ຄັນເຮົາບໍ່ໄປຫາ ເຮົາຄອບຄົວແຮ່ງຊິບໍ່ມີລາຍໄດ້ຫັ້ນນະ ແຮ່ງລຳບາກຕື່ມຫັ້ນນະ. ໂອ້ ຖາມວ່າເປັນຫ່ວງບໍ່ ເປັນຫ່ວງແຫຼະເນາະ ລູກ ປະລູກໄວ້ສອງຄົນ. ໂດຍ ອີກຢ່າງເພິ່ນກໍຍັງອາຍຸປະມານແບບວ່າ ຊິວ່າຈັ່ງໃດເນາະ 10 ປາຍປີເນາະ. ແມ່ນ ເປັນ 12 ປີຫຍັງ ກໍຍັງດູແລກັນບໍ່ໄດ້ຫັ້ນແຫຼະ. ກໍຍັງໄຄກວ່າໜ້ອຍໜຶ່ງເນາະ. ແມ່ນ ເພິ່ນຮຽນຢູ່ໃສເອື້ອຍ ເພິ່ນຮຽນຢູ່ໃສ? ຮຽນຢູ່ບ້ານນັ້ນແຫຼະ. ໂຮງຮຽນຢູ່ບ້ານ. ແລ້ວເພິ່ນຂີ່ລົດຮັບສົ່ງບໍ່ ຫຼືວ່າລົດຈັກ? ຂີ່ລົດຖີບ. ອໍ ຂີ່ລົດຖີບ ຊ້ອນກັນໄປສອງຄົນ. ໂອ້ ອໍ ລົດຖີບໄຟຟ້າບໍ່? ບໍ່ ລົດຖີບ ທຳມະດາເຮົານີ້ ປັ່ນໄປນີ້. ແມ່ນ ອໍ ເພິ່ນກໍຄືຊິເມື່ອຍແຫຼະເນາະ. ກະໄກກໍບໍ່ໄກ. ໂດຍ ໂດຍ ແຕ່ວ່າ ລົດຖີບກໍໄກ ໄກຢູ່. ໂດຍ ແຕ່ວ່າໃນການທີ່ເອື້ອຍເອົາເງິນໄປໃຫ້ລູກໄປຮຽນເດຊະເອື້ອຍ ມື້ເທົ່າໃດ? ກະຢູ່ແຖວບ້ານກະໃຫ້ກະມື້ລະ 5,000 10,000 ນີ້ແຫຼະ. ຄັນວ່າມີຫຼາຍກະໃຫ້ 10,000. ໂດຍ ຄັນວ່າບໍ່ມີກະໃຫ້ 5,000. ກໍເບິ່ງເນາະ ມື້ໃຫ້ໜ້ອຍມື້ຫຼາຍເນາະ. ແມ່ນ ຄັນວ່າມີເກັບຫັ້ນເກັບນີ້ຢູ່ໂຮງຮຽນ ເພິ່ນກະຊິໃຫ້ຕື່ມ. ເສຍຄ່າເທີມນີ້ແພງບໍ່ເອື້ອຍ? ໃຫ້ຄ່າເທີມນີ້ກະຢູ່ອັນແຖວບ້ານຂ້ອຍຫາມັນບໍ່ມີ. ໂດຍ ບໍ່ມີຄ່າເທີມ. ອໍ ເພາະວ່າເປັນໂຮງຮຽນລັດແລ້ວເຂົາບໍ່ໄດ້ມີຄ່າເທີມ. ໂດຍ ກໍຖືວ່າກໍບໍ່ໄດ້ຍາກຫຍັງ ມີແຕ່ເສຍແບບວ່າເກັບເນາະ ເກັບຫັ້ນເກັບນີ້ ແລ້ວກໍໃຫ້ໄປກິນໂຮງຮ່ຳໂຮງຮຽນແຕ່ລະມື້ຫັ້ນແຫຼະ. ເຂົາກໍໃຫ້ບັດອີ່ຕົນ ເນາະ ລູກຄົນອື່ນເຂົາເຈົ້າກໍມີນະ ເຮົາກໍ ໂດຍ ເຮົາກໍໃຫ້ສ່ຳເຮົາໃຫ້ໄດ້ແຫຼະ. ໂດຍ ກໍທາງເອື້ອຍເພິ່ນເວົ້າເນາະ ກໍຄືເປັນແມ່ລ້ຽງດ່ຽວ ຖ້າຄົນໃດສົນໃຈກໍສາມາດທັກມາໄດ້ເນາະ. ທາງສາວເໝີຍນີ້ຊິໄດ້ແຈກເຟສ ຫຼືວ່າລາຍ. ທາງເອື້ອຍມີເຟສ ຫຼືລາຍ? ມີເຟສ. ມີເຟສບໍ່? ໂດຍ. ລາຍເອື້ອຍມີບໍ່? ບໍ່ ບໍ່ມີ. ລາຍເອື້ອຍບໍ່ມີເນາະ. ອັນເອື້ອຍໃຊ້ວັອດແອັບ. ອໍ ວັອດແອັບກໍມີແມ່ນບໍ່? ເຈົ້າ. ໂອເຄ ດຽວທາງສາວເໝີຍເອງຊິເອົາວັອດແອັບເພິ່ນ ແລ້ວກໍເຟສບຸກໄວ້ແຈກໜຸ່ມໆເນາະ. ແບບນີ້ຄືຄວາມໝາຍທາງຜູ້ບ່າວ ຄືເອື້ອຍເພິ່ນເວົ້ານີ້ເນາະ ຕ້ອງເອົາຄົນທີ່ວ່າຈິງໃຈ ຫຼືວ່າຕ້ອງຮັກແທ້ເນາະເອື້ອຍເນາະ ບໍ່ແມ່ນຊິມາຕົວະກັນແລ້ວກໍບໍ່ເອົາເອື້ອຍເນາະ. ເຈົ້າ. ເອົາຄົນທີ່ວ່າໂສດຄືກັນເນາະ. ຖ້າບໍ່ໂສດກໍຄືບໍ່ຄຸຍເລີຍແມ່ນບໍ່ເອື້ອຍ? ເຈົ້າ. ໂດຍ ບໍ່ຄຸຍເນາະ. ເຈົ້າຊິຄຸຍໄປເພື່ອຫຍັງ ເຈົ້າບໍ່ໂສດແມ່ນບໍ່ລະ? ແມ່ນ. ຄຸຍໄປກະເສຍເວລາ ເພາະວ່າໄດ້ ບໍ່ ກໍເລີຍຕັດສິນໃຈວ່າບໍ່. ແມ່ນໆ ຕ້ອງເອົາຄົນທີ່ວ່າໂສດເທົ່ານັ້ນ ກໍຄືທາງເອື້ອຍຂອງເພິ່ນຫັ້ນແຫຼະ. ຖ້າວ່າມັກຜູ້ຊາຍຫັ້ນນະ ທາງສາວເໝີຍຢາກຖາມຄືນເນາະ ຖ້າຜູ້ຊາຍໃນກໍລະນີທີ່ວ່າເພິ່ນເປັນຄົນທຳນອງແບບວ່າກິນເຫຼົ້າກິນເບຍ ໄດ້ສາມັກໂອເຄຢູ່ບໍ່? ກິນເຫຼົ້າກິນເບຍບໍ່? ຄັນວ່າກິນແບບສັງຄົມຫັ້ນນະ ກິນແບບເປັນການເປັນງານ ເຮົາກໍເຂົ້າໃຈເນາະ. ໂດຍ. ຄັນກິນວ່າເມົາຄູ່ມື້ຄູ່ມື້ນີ້ກະ ກໍບໍ່ໂອເຄເນາະ. ໂດຍ. ເປັນແນວໃດ ເພາະວ່າເຄີຍເຈີມາແລ້ວນະ ຄັນວ່າແລ້ວກະ ໂດຍ ກິນຄູ່ມື້ຄູ່ມື້ ກິນແບບບໍ່ມີການບໍ່ມີງານ ກໍກິນເມົາຫຍັງນີ້. ໂດຍ. ມັນກະ ບໍ່ໄຫວເນາະ. ແມ່ນ. ຄັນວ່າກິນເປັນການເປັນງານ ເຮົາກະ ເພາະວ່າຂ້ອຍເອງກະກິນຄືກັນ ຄັນເປັນການເປັນງານຫັ້ນນະ ເຮົາກະ ແມ່ນ ໄປນຳຄູ່ນຳໝູ່ເນາະ ໄປ ເວລາໄປຜູກຄໍຕໍ່ແຂນ ເຮົາກະກິນຫັ້ນນະ. ບໍ່ແມ່ນຊິວ່າ ໂອ້ ຂ້ອຍຢາກເດີ ມື້ນີ້ຮ້ອນແຮງ ລະກິນແລ້ວກໍບໍ່ໄຫວຄືກັນເອີຍເນາະ. ແມ່ນ. ມີການມີງານ ກໍບໍ່ແມ່ນວ່າ ຫ້າມບໍ່ກິນຈັກເມັດ ມັນກໍ ໂອ້ຍ ເປັນໄປບໍ່ໄດ້ດອກ ຊຸມື້ນີ້ເນາະ. ແມ່ນ ມັນຫາຍາກ. ເຮົາກໍເຂົ້າໃຈອັນນີ້. ເຮົາເອງຍັງກິນແມ່ນບໍ່ລະ? ຂ້ອຍກໍຍັງກິນ. ໂດຍ ໂອເຄເນາະ ກໍຄືທາງເອື້ອຍເພິ່ນກໍບໍ່ມີຫຍັງຫຼາຍດອກທຸກຄົນເອີຍ. ທາງເພິ່ນເປັນຄົນທຳນອງແບບວ່າ ຖ້າວ່າເນັ້ນນະ ໜ້າຕາເດຊະ ໜ້າຕາຕ້ອງເອົາແບບໃດອະ? ບໍ່ມີໃນສະເປັກ ບໍ່ມີສະເປັກແບບໃດ. ຈັກຊິເລືອກຈັ່ງໃດເນາະ. ແມ່ນ ຄັນຊິເລືອກວ່າໃຫ້ຫຼໍ່ ໜ້າຕາດີກໍ ໂອ້ຍ ກໍຄືຊິເປັນໄປຍາກ ເພາະວ່າຄວາມໝາຍເຮົາຕ້ອງເອົາ ຕໍ່ໃຫ້ເຈົ້າຫຼໍ່ ນິໄສເຈົ້າບໍ່ເຂົ້າກັນກັບຂ້ອຍ ກໍເປັນໄປບໍ່ໄດ້ແມ່ນບໍ່ລະ? ຄືເຮົາ ຄືເອື້ອຍກໍຮູ້ວ່າເຮົາກໍບໍ່ແມ່ນຄົນງາມຄົນຫຍັງນະ ໂດຍ ເຮົາຊິໄປເລືອກສະເປັກອີ່ຫຍັງກໍ ໂດຍ ຄັນສະເປັກໄດ້ ແຕ່ວ່າເຮົາລົມກັນ ມັນນິໄສເຮົາບໍ່ເຂົ້າກັນ ມັນກໍຄືເກົ່າເນາະ. ແມ່ນ ເຮົາກໍບໍ່ມີສະເປັກຫຍັງດອກ. ໂດຍ ຫຼັກໆກໍຄືເຂົ້າກັນໄດ້ຫັ້ນແຫຼະ. ໂດຍ ມັນລົມກັນສະບາຍໃຈ. ໂດຍ ກໍຄືວ່າ ລູກຮັບຫຍັງເຮົາໄດ້ກໍໂອເຄ. ໂດຍ ເນາະ ກໍຄືວ່າຮັບໄດ້. ກະທາງສາວເໝີຍເອງກໍຊິບໍ່ມີຫຍັງຫຼາຍແຫຼະ FC ຫຼືວ່າທຸກຄົນເນາະ ເພາະວ່າທາງສາວເໝີຍນີ້ກະໄດ້ສອບຖາມທາງເອື້ອຍເພິ່ນເນາະ ກໍຄືວ່າທາງເອື້ອຍເພິ່ນກໍສາມາດຮັບ ຫຼືວ່າລົມໄດ້. ຖ້າວ່າທາງສາວເໝີຍນີ້ບໍ່ໄດ້ຖາມຄຳຖາມໃດ ກໍຢາກໃຫ້ທາງ FC ນີ້ເນາະ ທັກມາຖາມເອື້ອຍເພິ່ນ ຫຼືວ່າທາງສາວເໝີຍມີໂອກາດໄດ້ມາຖ່າຍ ຫຼືວ່າຖາມເອື້ອຍເພິ່ນ ກະມື້ໜ້າມື້ໃນຈັ່ງວ່າກັນເອື້ອຍເນາະ. ມື້ນີ້ທາງສາວເໝີຍກະຊິໄດ້ຂໍໂຕເນາະເອື້ອຍເນາະ ປິດຄລິບເອື້ອຍເນາະ. ໂດຍ ສະບາຍດີເອື້ອຍເດີ. ໂດຍ.